ພິທີປິດຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ຊຸດທີ 5 ປະຈຳປີ 2018 ໄດ້ປິດລົງໃນຕອນເຊົ້າຂອງວັນທີ 30 ມີນາ 2018 ນີ້ ຢູ່ທີ່ຫ້ອງວ່າການປົກຄອງແຂວງຫົວພັນ. ຊຸດຝຶກອົບຮົມໃນຄັ້ງນີ້ມີນັກຝຶກເຂົ້າຝຶກອົບຮົມມາຈາກພະແນກການອ້ອມຂ້າງແຂວງ, ຫ້ອງການ, ລັດວິສາຫະກິດ, ປກສ, ປກຊ, ຫ້ອງການອ້ອມຂ້າງເມືອງຊຳເໜືອ. ມີນັກຝຶກອົບຮົມເຂົ້າຝຶກອົບຮົມທັງໝົດ 47 ທ່ານ, ຍິງ 15 ທ່ານ. ມີຄູອາຈານສອນທັງໝົດ 24 ທ່ານ, ຍິງສາມທ່ານ. ນຳເຊື້ອຫຼັກສູດການຮຽນການສອນ 28 ວິຊາ, ມີ 21 ໜ່ວຍກິດ, 315 ຊົ່ວໂມງ, ໃຊ້ເວລາຮຽນທັງໝົດ 45 ວັນ. ກົດໝາຍທີ່ນຳມາຮຽນໃນຄັ້ງນີ້ ມີກົດໝາຍວ່າດ້ວຍການດຳເນີນຄະດີແພ່ງ, ກົດໝາຍວ່າດ້ວຍການດຳເນີນຄະດີອາຍາ, ກົດໝາຍວ່າດ້ວຍຄອບຄົວ, ກົດໝາຍວ່າດ້ວຍກຳມະສິດ, ກົດໝາຍວ່າດ້ວຍອາຫານ ແລະ ຢາ, ກົດໝາຍວ່າດ້ວຍຂອງຝັນໃນ ແລະ ນອກສັນຍາ, ກົດໝາຍວ່າດ້ວຍການສືບທອດມູນມໍລະດົກ ແລະ ກົດໝາຍອື່ນໆທີ່ສຳຄັນ, ກົດໝາຍທີ່ຕິດພັນກັບການດຳລົງຊີວິດປະຈຳວັນຂອງທຸກຄົນຢູ່ໃນສັງຄົມ. ຜ່ານການຝຶກອົບຮົມໃນຄັ້ງນີ້ ສາມາດປະເມີນຜົນຄວາມຮັບຮູ້ຂອງນັກຝຶກອົບຮົມໄດ້ 100 ເປີເຊັນ, ໂດຍເປັນກຽດເຂົ້າຮ່ວມມອບເບີຢັ້ງຢືນ ແລະ ມອບເບີຢັ້ງຍໍໃຫ້ແກ່ນັກຝຶກອົບຮົມໃນຄັ້ງນີ້ ໂດຍແມ່ນທ່ານ ວັນໄຊ ແພງສຸມາ ເລຂາພັກແຂວງ, ເຈົ້າແຂວງແຂວງຫົວພັນ, ມີທ່ານ ສົມພອນ ອິນຄະວິໄລ ຫົວໜ້າພະແນກຍຸຕິທຳແຂວງ ແລະ ພາກສ່ວນທີ່ກ່ຽວຂ້ອງ, ຕະຫຼອດຮອດນັກຝຶກອົບຮົມ, ຄູອາຈານ ເຂົ້າຮ່ວມຢ່າງພ້ອມພຽງ. ໃນຕອນທ້າຍຂອງພິທີ, ທ່ານເລຂາພັກແຂວງຍັງໄດ້ມີຄຳເຫັນໂອ້ລົມ ແລະ ໄດ້ຍ້ອງຍໍຊົມເຊີຍຕໍ່ກັບນັກຝຶກອົບຮົມທີ່ໄດ້ເອົາໃຈໃສ່ໃນການຄົ້ນຄວ້າສຶກສາຮ່ຳຮຽນ ຈົນໄດ້ຮັບຜົນສຳເລັດ. ພ້ອມກັນນັ້ນຍັງໄດ້ເນັ້ນໜັກໃຫ້ນັກຝຶກອົບຮົມໃຫ້ເປັນເຈົ້າການໃນການຄົ້ນຄວ້າສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳລຸ່ມກົດໝາຍຂອງຕົນໃຫ້ສອດຄ່ອງ, ຖືກຕ້ອງ, ກຳແໜ້ນບັນດາເນື້ອໃນຂອງບົດຮຽນທີ່ໄດ້ຝຶກອົບຮົມ. ທັງນີ້ກໍເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນຢ່າງມີຫົວຄິດປະດິດສ້າງ, ສອດຄ່ອງກັບສະພາບຄວາມເປັນຈິງຂອງແຕ່ລະຂະແໜງການຂອງຕົນ, ເປັນແບບຢ່າງ, ເປັນເຈົ້າການໃນການປະຕິບັດ, ເຄົາລົບ ແລະ ປະຕິບັດກົດໝາຍຢ່າງເຂັ້ມງວດ.